ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ, ກໍຍິນດີເຂົ້າສູ່ຊ່ອງຂອງສາວນົກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສາວນົກສາວລາວນີ້ ກໍໄດ້ເດີນທາງພາສາວໂສດມາທີ່ອາເມຊອນເນາະ ພໍ່ແມ່ພີ່ນ້ອງເນາະ, ກໍຢູ່ໃນສາມແຍກໄຟແດງ ສາມແຍກເຊໂນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືຢູ່ແຖວເຊເວັ່ນ ແລ້ວກໍອາເມຊອນເນາະ ພໍ່ແມ່ພີ່ນ້ອງເນາະ. ແຕ່ຕອນນີ້ສາວໂສດເພິ່ນຍັງໄປເຂົ້າຫ້ອງນ້ຳເດີເນາະ, ກໍຂໍອະນຸຍາດເນາະ. ຕອນນີ້ທາງສາວນົກກໍໄດ້ມາເປີດຄລິບຢູ່ທີ່ອາເມຊອນ ເພາະວ່າທາງສາວໂສດເພິ່ນເພື່ອມາຮັບເອົາເພິ່ນຢູ່ໃນນີ້ເນາະ, ເພາະວ່າສາວໂສດຄົນນີ້ກັບທາງສາວນົກກໍເຄີຍໄດ້ຖ່າຍຄລິບ ຫຼືວ່າສຳພາດເພິ່ນໄປເປີດໃຈແຕ່ກີ້ເນາະ ພໍ່ແມ່ພີ່ນ້ອງເນາະ. ແຕ່ຕອນນີ້ກໍມີຮູ້ວ່າເພິ່ນນະປິດໃຈໄປແລ້ວຫຼືຍັງເນາະ ຫຼືວ່າຍັງໂສດ ຫຼືວ່າໄດ້ຄູ່ຄອງແລ້ວເນາະ. ກໍເປັນແນວໃດກໍຈະພາພໍ່ແມ່ພີ່ນ້ອງກໍສຳພາດທາງສາວໂສດເພິ່ນເນາະ. ມື້ນີ້ທາງສາວໂສດເພິ່ນກໍມານັ່ງຈິບກາເຟແບບເຢັນໆ ພໍ່ແມ່ພີ່ນ້ອງເອີຍ ຊິວໆເນາະ. ອັນນີ້ກໍຈະເປັນພາບບັນຍາກາດທາງອາເມຊອນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍສາວໂສດກຳລັງມາໄວ້ພົບພໍ້ ຫຼືວ່າອັບເດດຖາມຂ່າວຖາມຄາວເນາະ, ເພາະວ່າທາງສາວໂສດເພິ່ນຫາກະເດີນທາງມາແຕ່ໄທໄດ້ປະມານ 3-4 ມື້ເນາະ, ກໍຄືທາງສາວໂສດເພິ່ນມາຕໍ່ບັດ ພໍ່ແມ່ພີ່ນ້ອງເອີຍ. ທາງສາວນົກກໍໄດ້ໄປຮັບເພິ່ນຢູ່ດ່ານສະຫວັນນະເຂດເນາະ. ແຕ່ຕອນນີ້ເພິ່ນກໍຈະໄດ້ກັບໄທອີກແລ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຈະເປັນທາງອາເມຊອນ ທາງສາວນົກກໍໄດ້ສັ່ງໄປນຳເພິ່ນເນາະ. ສຽງກໍຈະລົບກວນແດ່ ພໍ່ແມ່ພີ່ນ້ອງເອີຍເນາະ. ອັນຢູ່ທາງນອກກໍຈະເປັນທາງ ປຕທ ພໍ່ແມ່ພີ່ນ້ອງ ແລ້ວກໍເປັນເຊເວັ່ນເນາະ ສາມແຍກປີ້ງໄກ່ເຊໂນ. ຖ້າວ່າພີ່ເລີມາກໍໄດ້ແວ່ພັກຜ່ອນເນາະ. ມານັ່ງຊິວໆ ພັກຜ່ອນເຢັນໆເນາະ ພໍ່ແມ່ພີ່ນ້ອງເນາະ, ມາຈິບນ້ຳເຢັນໆ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຈະເປັນທາງເນາະ ມື້ວານນີ້ທາງສາວນົກກໍໄດ້ເດີນທາງໄປຫາທາງສາວໂສດ ແລ້ວວ່າຈະໄປຖ່າຍຄລິບເນາະ, ກໍເຈີແບບວ່າເລື່ອງລາວແບບເກີດອຸບັດຕິເຫດເນາະ ພໍ່ແມ່ພີ່ນ້ອງເນາະ, ຄືລົດບັນທຸກແກ່ນ້ຳມັນມາຈາກລະຍອງ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍໄດ້ເສຍຫຼັກຢູ່ທີ່ໂຄ້ງຫ້ວຍໄລ່ ບ້ານສະໜາມໄຊ ເມືອງອຸທຸມພອນ ແຂວງສະຫວັນນະເຂດເຮົາຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ກໍຍັງດີແຕ່ຜູ້ໂດຍສານເພິ່ນນະໄມ່ໄດ້ບາດເຈັບ ພໍ່ແມ່ພີ່ນ້ອງເອີຍ, ເພິ່ນນະເຈັບແຕ່ຫາແຂນກັບເອິກເພິ່ນໜ້ອຍໜຶ່ງ. ດີແຕ່ເພິ່ນກະໄມ່ໄດ້ເຈັບຫຼາຍເນາະ, ແຕ່ລົດກະໝຸ່ນແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ຖ້າສາວນົກເວົ້າຜິດພາດປະການໃດກໍຂໍໂທດຂໍອະໄພກັບພີ່ FC ຫຼາຍທ່ານເນາະ. ຖ້າວ່າເວົ້າຜິດພາດ ຫຼື ຜິດຫູເພິ່ນກໍຂໍໂທດຂໍອະໄພນຳຫຼາຍໆ. ທາງສາວນົກກໍໄມ່ໄດ້ຖ່າຍທຳ ຫຼືວ່າໄມ່ໄດ້ລົງຄລິບກໍເປັນເວລາ 10 ປາຍມື້ ພໍ່ແມ່ພີ່ນ້ອງ, ຫາກໍມາລົງໄດ້ສອງມື້ ຄືມື້ວານນີ້ເນາະ. ມື້ນີ້ທາງສາວນົກກໍໄດ້ມາຖ່າຍບັນຍາກາດຢູ່ທີ່ອາເມຊອນ ຫຼືວ່າພາສາວໂສດເພິ່ນເນາະ, ພາສາວໂສດເພິ່ນມານັ່ງຊິວ ຫຼືວ່າສາວໂສດເພິ່ນບອກໃຫ້ພາມາຫັ້ນແຫຼະ. ທາງສາວນົກກໍມີຈັກແນວຈະເວົ້າເນາະ. ອັນນີ້ກໍຄືສາວໂສດຢູ່ອາເມຊອນ ພໍ່ແມ່ພີ່ນ້ອງເອີຍເນາະ. ທາງສາວນົກກໍໄດ້ສັ່ງໄປແລ້ວ, ມີແຕ່ຜູ້ຈົບຜູ້ງາມ, ມີແຕ່ຜູ້ນັ້ນເນາະ. ໝູ່ທາງສາວນົກກໍມາແລ້ວ ພໍ່ແມ່ພີ່ນ້ອງ ກໍໄວ້ຖາມຂ່າວຖາມຄາວເພິ່ນເລີຍເນາະ. ອັນນີ້ກໍຄືໝູ່ສາວນົກເນາະ ມາແລ້ວ. ລົງບໍ່ໃຫ້ລົງ ໃຫ້ລະທໍ່ເດ້ຊະ. ໝູ່ທາງສາວນົກລົງ ພໍ່ແມ່ພີ່ນ້ອງ. ສະບາຍດີເດີ. ອັນຫາກໍມາແຕ່ໄທບໍ່ ຫຼືວ່າມາຕໍ່ບັດຊື່ໆ? ມາຕໍ່ບັດ. ມາໄດ້ປະມານຈັກມື້ແລ້ວນີ້ນະ? ຫາກໍມາ. ແຕ່ມື້ ຮູ້ຢູ່ບໍ່ ອັນເວລາອັນມື້ເລີຈະກັບຫັ້ນນະ? ເອົາປະມານມື້ອື່ນເຊົ້າ. ຟ້າວຂໍເພິ່ນມາບໍ? ແຕ່ມານຳລົດອັນນີ້ບໍ? ມານຳລົດຫົວໜ້າ, ຫົວໜ້າພາມາ. ກໍຄືແບບວ່າທາງເຈົ້ານີ້ກິນເຂົ້າກິນນ້ຳແລ້ວບໍ່? ມານັ່ງກິນຊາຂຽວ ມານັ່ງພັກຜ່ອນ. ຢູ່ປະເທດລາວຮ້ອນຫຼາຍເນາະ. ຢູ່ໄທກໍຮ້ອນຄືກັນບໍ? ຮ້ອນຄືກັນ. ແຕ່ອັນນີ້ກໍມານັ່ງພັກຜ່ອນແດ່ຈັກໜ້ອຍເນາະ ສາມໄດ້ໄປໄທ ແບບວ່າເຮົາຮ້ອນ ຄືວ່າ ແບບວ່າຈະໄປເຮັດງານນີ້ ໄປເຮັດງານອັນຂາຍເຄື່ອງບໍ່ ຫຼືວ່າຮ້ານອາຫານຢູ່ໄທນະ? ໄປເຮັດຢູ່ຮ້ານອາຫານ. ຫຼາຍຄົນກໍຖາມເຂົ້າມາວ່າ ສາວພູນານະຍັງໂສດຢູ່ບໍ່? ອ້າວ ຄລິບນີ້ກໍເຮືອນສາວພູນາບອກ FC ກໍຄືໂສດບໍ່ປັດຈຸບັນນີ້ ຫຼືວ່າ? ກະໂສດ ແບບຫຼາຍເວລາຕອບ. ເຮັດວຽກຫຼາຍໂພດ ໄມ່ມີເວລາຕອບແຊັດເພິ່ນ. ເຮັດວຽກຫຼາຍເນາະ ກໍໄດ້ຄົນທັກຫາຢູ່ບໍ່? ກະທັກຢູ່ ແຕ່ວ່າບໍ່ຄ່ອຍຕອບ ບໍ່ມີເວລາເຮັດວຽກ. ເຮັດງານບໍ່ມີເວລາຕອບໃຜ. ເຮັດງານນີ້ເຮັດກາງຄືນບໍ່ ແບບວ່າ ຫຼືວ່າ ຈະວ່າເປັນກະ? ມັນເປີດເລີກ ເຂົາຫຼັບເຂົານອນໝົດ. ແຕ່ວ່າມານີ້ນະ ລາເພິ່ນມາ. ມາສົງການນີ້ມາຢ້ຽມມາຫຼິ້ນບ້ານບໍ່? ໜ້າຈະໄມ່ມາເນາະ ອາດຈະໄດ້ເຫັນຄລິບຫຼາຍ ກໍຄືແບບວ່າຖ່າຍຊ້ອນໄວ້ເນາະ ກະລະ ກໍເຈົ້າມາຫຼາຍມື້ແລ້ວ ແຕ່ກໍໄມ່ໄດ້ເອົາຄລິບລົງໃຫ້ເພິ່ນເນາະ ມີແຕ່ວ່າເພິ່ນເຫັນໃນຊ່ອງຂອງທີມງານມື້ນັ້ນ ທີ່ວ່າເຈົ້າເຮັດເລີ່ມມື້ນັ້ນນະ ແກງໜໍ່ໄມ້ບໍ? ຄລິບເກົ່າບໍ? ປະມານນັ້ນແຫຼະ. ຄລິບເກົ່າ ເພາະວ່າບໍ່ຄ່ອຍໄດ້ມາ ໄປໄທບໍ່ຄ່ອຍໄດ້ມາ ມາມື້ສອງມື້ກໍ ເພາະວ່າຄລິບເຮົາດອງໄວ້ເນາະ ຄລິບເກົ່າ ແລ້ວເຮົາກໍໄປຕັດຕໍ່ໃສ່ກັນແດ່ເນາະ ເຮັດຄລິບແກງໜໍ່ໄມ້ຕັ້ງແຕ່ຍາມເດືອນ ປະມານເດືອນ 6 ບໍ່ ຫຼືເດືອນ 7 ນີ້ແຫຼະເນາະ ຕອນນັ້ນນະ ຫຼາຍເດືອນຢູ່ ແຕ່ກໍຢູ່ໃນຊ່ວງນີ້ແຫຼະເນາະ ແຕ່ມາແຕ່ 2024 ເວົ້າງ່າຍໆກໍເນາະ ມາແຕ່ 2024 ແຕ່ຕອນນີ້ກໍ 2025 ຜ່ານມາໄດ້ສອງສາມເດືອນແລ້ວເນາະ ຫຼາຍຄົນກໍຖາມເຂົ້າມາວ່າ ມີເຫັນນ້ອງປູນາຫຼາຍແລ້ວ. ຕອນນີ້ກໍເກັບໂຕ ລໍມາຕໍ່ບັດ ສາວໂສດເວົ້າມີດັງ ພໍ່ແມ່ພີ່ນ້ອງ. ເຈົ້າເຮັດວຽກເຮັດຢູ່ອັນກຸງເທບພຸ້ນບໍ ຫຼືວ່າຢູ່ແຖວອັນອີສານນີ້? ແຕ່ໄມ່ໄດ້ເຮັດບັດ MOU ບໍ? ແຕ່ຍັງໄມ່ທັນໄດ້ເຮັດ MOU ບັດ MOU. ແມ່ນ ເພາະວ່າບໍ່ຄ່ອຍໄດ້ຢູ່ປະຈຳ. ໄມ່ໄດ້ ແຕ່ໄມ່ໄດ້ຢູ່ປະຈຳ ແບບວ່າເຮົາຈະມາແລ້ວກໍມາເນາະ. ທາງເຈົ້ານີ້ມັກຢູ່ບໍ່ ເຮັດງານປະເພດແບບນີ້ ອັນງານແບບນີ້ໃດ໋? ຢູ່ພຸ້ນນັ້ນກໍໄມ່ໄດ້ໄປສະໝັກບໍ? ຢູ່ນີ້ເພິ່ນກໍເອົາຄົນຄືກັນເດ້. ແມ່ນໆ ແມ່ນ ເພິ່ນເອົາຄົນຢູ່ໃດ໋ນີ້. ຮະ? ພໍໄດ້ຢູ່ບ້ານເນາະ. ແຊບບໍ່? ແຊບ ຂາຍຮ້ອນໆ. ຄືແບບວ່າ ຄືແບບເຮົາມານັດກັນເນາະ. ຮະ? ແທ້ຈິງກໍໄມ່ໄດ້ນັດ ແຕ່ກໍສ່ຳນັດເນາະ. ໃຈມັນຕົງກັນເນາະ ຕົງແຮງ. ຄືຊິແມ່ນປິດຮ້ານບໍ່ຈັກເນາະ ຫຼືວ່ານັ້ນເລີຍ ຫຼືວ່ານັ່ງຢູ່ຮ້ານແລ້ວຍັງຮ້ອນບໍ່ເນາະ? ຮະ? ຈັກ ເພາະວ່າເດີມານັ່ງຊິວໆຫັ້ນນີ້ບໍ່ຈັກເນາະ ຄືວ່າມີຫຼາຍຮ້ານຢູ່ນະ ຄືວ່າ. ຮະ? ສາວໂສດເພິ່ນກໍມີຄົນຮູ້ຈັກມານຳ ພໍ່ແມ່ພີ່ນ້ອງ ແຕ່ມີກ້າຈະທັກເພິ່ນເນາະ ຢ້ານເພິ່ນຍິງ. ຮະ? ແຕ່ຕອນນີ້ສາວປູນາທຳຕົວໄມ່ຖືກ. ຮະ? ກະພໍ ກະໄປຖາມເພິ່ນນະແມ່ເນາະ ເພິ່ນຂາຍດີຢູ່ບໍ່ເຄື່ອງ. ສາວປູນາເພິ່ນໄປໄທໄລຍະ 6-7 ເດືອນ. ມາແລ້ວເພິ່ນເຫັນຄົນຮູ້ຈັກເນາະ ເພິ່ນກໍບໍ່ກ້າໄປທັກ ພໍ່ແມ່ພີ່ນ້ອງ. ສາວປຸ້ນໜ້າເກັ່ງ ສ່ຳນັດໝາເນາະ ສ່ຳນັດໝາ. ຮະ? ມີແຕ່ວ່າຈົບຄລິບເພິ່ນ ສາວປຸ້ນໜ້າໄປທັກທາຍເພິ່ນເນາະ ວ່າເອົາຢູ່ບໍ່ ຮ້ານເພິ່ນ ເພິ່ນເປີດຮ້ານຂາຍເຄື່ອງ ພໍ່ແມ່ພີ່ນ້ອງ ຮ້ານຂາຍເຄື່ອງນ້ອຍໆ ຂາຍເຄື່ອງຍ່ອຍຢູ່ທີ່ຕະຫຼາດແລງ. ຕອນນີ້ນະ ຮູ້ສຶກວ່າສາວປຸ້ນໜ້າທຳໂຕໄມ່ຖືກ. ຄືມີໂສນກັນໄປຫຼິ້ນນຳ ຮະ? ຊິສະໝັກສາຂຽວບໍ່? ພໍ່ແມ່ພີ່ນ້ອງ ສາວປຸ້ນໜ້າເຂີນເດ້ ພໍ່ແມ່ພີ່ນ້ອງເອີຍ.